ເອົາ ພີ່ນ້ອງ ເປີດຄລິບເປີດພາບອີກ ມື້ນີ້ກະ ປ້າ ມືດ ມືດຟ້າມືດຝົນຕະຫຼອດພີ່ນ້ອງເນາະ. ຝົນຫາກະເຊົາຕົກນີ້ນີ້ພີ່ນ້ອງ ກະວ່າເຊົາກະຍັງບໍ່ໄດ້ເຊົາປານໃດພີ່ນ້ອງ ກະຍັງຢູ່ຍິບໆໆຢູ່ຝົນເນາະ ເພາະວ່າກະຄືຊິໝົດມື້ພີ່ນ້ອງເນາະ. ມື້ນີ້ກະຢູ່ຮ້ານນ້ອຍຄືເກົ່າພີ່ນ້ອງເນາະ ກຳລັງຊິ ກ່ອນອື່ນກະທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງທຳມາຫາກິນຄືເກົ່າພີ່ນ້ອງເນາະ. ເອົາ ມື້ນີ້ກະຊິມາຊື້ຜັກຈາດເນາະພີ່ນ້ອງ ທາງຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ຊື້ຜັກຈາດໃຫ້ມີຄອບຄົວໜຶ່ງເນາະ ກະມາລຸ້ນນຳກັນພີ່ນ້ອງວ່າ ເປັນຄອບຄົວຜູ້ໃດທີ່ໄດ້ຜັກຈາດເນາະ ກະຍິນດີນຳເພິ່ນເນາະ. ກະມື້ນີ້ກະບ່າວບຸນຄົງກະຊິພາໄປຊື້ຜັກຈາດເນາະ ພາ ນີ້ແຫຼະ ລົດຫຼານເນາະ ກະຢືມລົດເພິ່ນ ພາເພິ່ນໄປ ແລ້ວກະໃສ່ນ້ຳມັນໃຫ້ເພິ່ນເນາະ. ໄດ້ ພ້ອມແລ້ວບໍ່? ໄປແລ້ວບໍ່? ວ່າຊິໄປຊື້ຜັກກາດກ່ອນ. ສະບາຍດີ. ໂດຍ ໂອ້ ທາງໃສ່ເພິ່ນ ໂດຍ ເນາະ ໄປ ອັນນີ້ກະຊິໄປຊື້ຜັກກາດກ່ອນພີ່ນ້ອງເນາະ. ມື້ນີ້ກະເຊົາແດ່ໜ້ອຍໜຶ່ງພີ່ນ້ອງເນາະ ເພາະວ່າຝົນຕົກໝົດມື້. ສະບາຍດີ. ສະບາຍດີ. ເປັນໃດ? ໄປ ໄປ ໄປພີ່ນ້ອງເນາະ. ມື້ນີ້ກະມາເຊົາໜ້ອຍໜຶ່ງພີ່ນ້ອງ ຊື້ຜັກກາດກ່ອນ. ໂຕ ເວັນວ່າຊິເອົາລົດທີມງານແຫຼະ ແຕ່ວ່າເພິ່ນກະຄາວຽກແດ່ເນາະ ກໍເລີຍວ່າ ເອົ້າ ມີແຕ່ບອກໃຫ້ຫຼານເພິ່ນໄປແກ່ຊ່ອຍ ເຕີມນ້ຳມັນໃຫ້ເພິ່ນພີ່ນ້ອງ. ທັງໝົດໄມ້ກະຈາດກະເຈັດແຜ່ນນີ້ແຫຼະ ປະມານນັ້ນແຫຼະພີ່ນ້ອງ. ຄ່ອຍຂັບແດ່ເດີ ຝົນຕົກແດ່ ໂຊເຟີໃໝ່ແດ່. ໂອ້ ນ້ຳກະປາດ ເພາະວ່າຝົນຕົກໝົດມື້ນີ້ພີ່ນ້ອງ. ໂອ້ ລົດ ຄ່ອຍຂັບແດ່ເດີ ລົດນີ້. ເອົາ ຕອນນີ້ກໍຮອດປ້ຳນ້ຳມັນ ເຕີມນ້ຳມັນກ່ອນເນາະ ເຕີມນ້ຳມັນໃຫ້ເພິ່ນກ່ອນ. ບ່ອນໃສ່ນ້ຳມັນກັບຜູ້ສາວງາມໆ ພີ່ນ້ອງ. ເອົາ ຫຼັງຈາກທີ່ຊື້ນ້ຳມັນເປັນທີ່ຮຽບຮ້ອຍແລ້ວກະເດີນທາງຕໍ່ບາດນີ້. ພີ່ນ້ອງ ຕອນນີ້ກະຮອດບ່ອນຮ້ານທີ່ຊື້ຜັກກາດເປັນທີ່ຮຽບຮ້ອຍແລ້ວພີ່ນ້ອງນະ. ກະເພິ່ນກະຍັງບໍ່ໄດ້ເປີດຮ້ານ ເພາະວ່າເຮົາມາແຕ່ເຊົ້າອີ່ຫຼີເນາະ ຍັງບໍ່ໄດ້ກິນເຂົ້າສອງຄົນ ຫຼານກັບນ້າບ່າວ. ຄືເພິ່ນຊິເປີດແລ້ວຕິ ຊິບອກເພິ່ນກ່ອນ. ເປີດຮ້ານແລ້ວເນາະ ກໍຂ້າມເປັນທີ່ຮຽບຮ້ອຍແລ້ວ. ຂຶ້ນອີກ ຂຶ້ນ 50 ພັນ. ຕອນບ່າວລຸຍຊື້ເພິ່ນ ຕອນນັ້ນກະ 90 ເພິ່ນວ່າຂາຍໂຕເກົ່າ ດຽວນີ້ໂຕໃໝ່ ເພາະວ່າໝົດແລ້ວໂຕນັ້ນ ແລ້ວກະເພິ່ນສັ່ງໃໝ່ ກໍເລີຍມັນຂຶ້ນ ເພິ່ນວ່າເນາະ ຂຶ້ນ 50 ພັນນີ້ແຫຼະພີ່ນ້ອງ 95 ແຜ່ນໜຶ່ງຕໍ່ 95 ພັນ ຈະເອົາເປັນເຈັດແຜ່ນພໍດີເລີຍເນາະ. ບໍ່ມີໃຜຍົກໃຫ້ບໍ່ເນາະ? ບໍ່ວ່າເຮົາສອງຄົນແລ້ວບາດ ຖາມເພິ່ນກ່ອນເນາະ. ເນາະ ຈັກຊິເລືອກຕົວໃດແລ້ວນີ້ ເຮົາກໍບໍ່ຮູ້ຄືກັນເລີຍ ແຕ່ເອົາແລ້ວແຫຼະເນາະ ຄືກັນໝົດ. ຜັກກະຈາດ ຕະປູແປດ ຕະປູແປດ. ບໍ່ ອັນນີ້ຜັກກະຈາດນີ້ເອົາເຈັດແຜ່ນ. ໃຊ່ເລີຍ. ຈັກຊິເລືອກຕົວໃດນະ. ຄືກັນໝົດ ວ່າເລືອກກໍໄດ້ກໍຄືກັນເນາະ. ເອີ ພໍດີເລີຍເນາະ. ເອີ ພໍດີເລີຍມື້ນີ້. ເຮົາກໍມາແຕ່ເຊົ້າມື້ນີ້ ນີ້ພໍດີເລີຍ ໃສ່ລົດນີ້ ກໍຊິເອົາລົດໄຖກໍຍາກພີ່ນ້ອງເນາະ ກໍເລີຍວ່າຢ່າລະ ເຕີມນ້ຳມັນໃຫ້ເພິ່ນ ກໍໃຫ້ເພິ່ນແກ່ເລີຍ. ມາຊື້ນີ້ເນາະ ໝົດມາເຂົາຕິ ນຳຄົນຖືກໄປເດ້. ຂຶ້ນອີກນີ້ເນາະ ຜັກກະຈາດເນາະ ແຕ່ເກົ່າ 90 ນີ້ 95 ແລ້ວ. ຢູ່ພີ້ ອາໄລນ້ອຍພີ້ ຊື້ໃຫ້ເຂົາເຈົ້າຊ່ອຍຄອບຄົວ ຄອບຄົວທີ່ທຸກຍາກຫັ້ນນະ. ໃໝ່ອີ່ຫຼີໂຕນີ້ ເພິ່ນຫາກະສານໃໝ່ໆໂລດນີ້ເນາະ. ຈັກແຜ່ນລະ? ສາມແຜ່ນນີ້ເນາະ. ສາມແຜ່ນ. ສີ່ແຜ່ນນີ້ເນາະ ສີ່ແຜ່ນ ເອົາເຈັດແຜ່ນພໍ. ເອົາລົດຈັກແກ່ບໍ່ໄດ້ດອກເນາະ ນີ້ ຈັກຊິແກ່ແນວໃດ ເອົາລົດຈັກແກ່. ຈັກແຜ່ນແຫຼະ? ຫ້າເນາະ ຍັງເຫຼືອສອງ ເອົາສອງແຜ່ນ ພໍດີເຈັດແຜ່ນ. ເອົາ ພີ່ນ້ອງນະ ກະລຸ້ນວ່າຄອບຄົວຜູ້ໃດທີ່ໄດ້ຜັກກະຈາດນີ້ເນາະ ນະ. ເຫຼືອແຜ່ນໜຶ່ງ. ສຳເລັດບາດນີ້ເນາະ. ເອົາ ຊິໄປຈ່າຍເງິນເພິ່ນກ່ອນເນາະ. ເອົາເນາະ ຈ່າຍເງິນເປັນທີ່ຮຽບຮ້ອຍແລ້ວ ຊິເອົາເງິນທອນອີກ ພໍດີຕົກຢູ່ເທົ່າໃດ 665,000 ເນາະ. ໂດຍ ໄປ ຕັດພາບອີກ ບາດນີ້ກະຢູ່ຮ້ານກິນເຝີກ່ອນ ເພາະວ່າເຮົາມາແຕ່ເຊົ້າ ຍັງບໍ່ໄດ້ກິນເຂົ້າພີ່ນ້ອງ ກໍເລີຍກະຊິພາຫຼານກິນເຝີກ່ອນ. ຫຼັງຈາກທີ່ຊື້ຜັກກາດຈັດເປັນທີ່ຮຽບຮ້ອຍແລ້ວ ກໍຊິລ້ຽງເຝີໃຫ້ເພິ່ນຈັກຖ້ວຍໜຶ່ງ ແລ້ວກໍຈັ່ງຊິເດີນທາງເມືອພີ່ນ້ອງນະ. ອັນນີ້ກະຊິແມ່ນຮ້ານທີ່ບ່າວບຸນຄົງເຂົ້າເຮັດວຽກເກັບກູ້ລະເບີດຕອນນັ້ນແຫຼະພີ່ນ້ອງ. ນີ້ແຫຼະ ໃກ້ກັບໂຕໂຄງການຂອງບ່າວບຸນຄົງນີ້ແຫຼະເນາະ ຕອນນັ້ນ. ນີ້ ໂຄງການຮາໂລທັດພີ່ນ້ອງເນາະ. ຕອນນີ້ກະຊິມາກິນເຝີອີກຢູ່ຮ້ານເອື້ອຍເພິ່ນເນາະ. ເອົ້າ ບາດນີ້ພີ່ນ້ອງເນາະ ມາກິນເຝີກ່ອນ ບາດນີ້ກິນເຝີແລ້ວກໍຈຶ່ງຊິເດີນທາງກັບບ້ານບາດນີ້ພີ່ນ້ອງ. ກິນເຂົ້າແຕ່ເຊົ້າກໍບໍ່ຄັກເນາະ. ເຮົາມາແຕ່ເຊົ້າມື້ນີ້ພີ່ນ້ອງ. ມື້ວານນີ້ກະຂໍໂທດຂໍອະໄພພີ່ນ້ອງເນາະ ກໍບໍ່ໄດ້ເຮັດຄລິບ ເພາະວ່າຄາຕັດຫຍ້າ ຕັດຫຍ້າສວນມັນຕົ້ນ ແລ້ວກະພໍດີຕັດຫຍ້າເປັນທີ່ຮຽບຮ້ອຍ ແລ້ວກະຕອນແລງມາກະຊິໄປກົດເງິນ ກົດເງິນທີ່ຊິໄປສະພານບຸນນີ້ແຫຼະເນາະ ເງິນທາງຜູ້ໃຫຍ່ເພິ່ນຝາກນີ້ ແລ້ວກະເລີຍມື້ເຊົ້ານີ້ກະຕື່ນເຊົ້າມາແດ່ໜ້ອຍໜຶ່ງ ແລ້ວກະຊິໄປຊື້ນີ້ແຫຼະ ຊື້ຜ້າກະຈາດ ແລ້ວກະຊິມອບໃຫ້ທາງຄອບຄົວໜຶ່ງເນາະພີ່ນ້ອງ. ກະຊິມາລຸ້ນອີກເນາະ ວ່າຄອບຄົວຜູ້ໃດທີ່ໄດ້ຜ້າໄມ້ກະຈາດພີ່ນ້ອງ ທັງໝົດເຈັດແຜ່ນ ຂຶ້ນອີກ. 50,000 ຕອນນັ້ນກະ 90 ດຽວນີ້ 95 ແລ້ວ. ດົນແລ້ວບໍ່ໄດ້ກິນນີ້ເນາະ. ມາເດີພີ່ນ້ອງ ກິນເຝີນຳກັນ. ມາເດີ ສົດຮ້ອນໆໂລດ. ມັກເຜັດໃສ່ເຜັດເດີ. ແມ່ນຫຍັງເກາະ? ສະແດງວ່າແຕ່ເຊົ້າອີ່ຫຼີເຮົາມານີ້ເນາະ ຮ້ານເຂົາເຈົ້າກໍຍັງບໍ່ໄດ້ເປີດຊ້ຳ ມາ. ວານນີ້ໝົດມື້ຕັດຫຍ້າໃຫ້ທາງນ້ອງໄຊເພິ່ນລະ ເຮັດຄລິບ ເພິ່ນເຮັດໝົດມື້ໄດ້ແຕ່ຄລິບດຽວ ເພິ່ນ ກະແລ້ວແຕ່ເພິ່ນເນາະ ກະເພິ່ນວ່າມີໂທລະສັບເພິ່ນແດ່ເດ້ ເພິ່ນກະເຮັດຄລິບເພິ່ນແດ່. ມາພີ່ນ້ອງມາ ຮ້ອນ. ເອົາ ພີ່ນ້ອງ ຫຼັງຈາກທີ່ກິນເຝີເປັນທີ່ຮຽບຮ້ອຍ ກໍກຳລັງຊິເດີນທາງກັບແລ້ວບັດນີ້ພີ່ນ້ອງເນາະ. ໂອ້ ຝົນຕົກກະຕະຫຼອດພີ່ນ້ອງເນາະ ຄືຊິແມ່ນໝົດມື້ແລ້ວທີນີ້ພີ່ນ້ອງ ມື້ນີ້ເນາະ. ຝົນຟ້າກັນ ເປັນຈັ່ງໃດ ອີ່ມບໍ່? ອໍ ຝົນຕົກໝົດມື້ເນາະມື້ນີ້. ໂອ້ຍ ມືດຕະຫຼອດພີ່ນ້ອງ. ເອົາເນາະພີ່ນ້ອງ ກະສຳລັບຄລິບນີ້ເນາະ ກະຊິຂໍຈົບຄລິບກ່ອນພີ່ນ້ອງເນາະ. ຂອບຄຸນ ຂອບຄຸນທາງອ້າຍເດີເນາະ ອ້າຍໃຫຍ່ໃຈດີເພິ່ນເນາະ ເພິ່ນກະຢູ່ເປັນຄົນລາວນີ້ເນາະ ເພິ່ນກະເຄີຍຊ່ອຍມາຫຼາຍເທື່ອຫຼາຍຄັ້ງແລ້ວເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີເນາະ. ບໍ່ວ່າອ້າຍຊິເຮັດທຸລະກິດການງານໃດ ກໍຂໍໃຫ້ປະສົບຄວາມສຳເລັດໜ້າທີ່ການເງິນ ແລະ ການງານເນາະ. ສິ່ງສຳຄັນກໍຂໍໃຫ້ອ້າຍຢູ່ເຢັນເປັນສຸກ ສຸກກາຍສະບາຍໃຈເດີເນາະ ໝົດຄອບຄົວເນາະ. ສຳລັບຄລິບນີ້ກໍຊິຂໍລ່ຳລາພໍ່ແມ່ພີ່ນ້ອງເນາະ. ເອົາ ມາລຸ້ນອີກຄລິບຕໍ່ໄປເນາະ. ເອົາ ສຳລັບຄລິບນີ້ໄປແລ້ວເດີ ສະບາຍດີເດີ.